ພິທີປະກາດການສ້າງຕັ້ງຕາແສງວັດນາກ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ຢ່າງເປັນທາງການ, ເຊິ່ງຖືວ່າເປັນຕາແສງທຳອິດຂອງເມືອງ. ພິທີຈັດຂຶ້ນໃນວັນທີ 24 ສິງຫາ 2026 ທີ່ສຳນັກງານປົກຄອງຕາແສງວັດນາກ ຕັ້ງຢູ່ຫ້ອງການປົກຄອງບ້ານໂພນປ່າເປົ້າ, ໂດຍການເຂົ້າຮ່ວມຂອງທ່ານ ທະນົງໄຊ ຄຸດໄພທູນ ກຳມະການສຳຮອງສູນກາງພັກ, ກຳມະການປະຈຳພັກ, ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ອະນຸໄທ ຈັນທະລາສີ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະບໍລິຫານງານພັກເມືອງສີສັດຕະນາກ, ພ້ອມດ້ວຍການນຳພັກລັດ, ແຂກຖືກເຊີນ ແລະ ຕາງໜ້າຈາກພາກສ່ວນຕ່າງໆເຂົ້າຮ່ວມ. ທ່ານ ປະລິນຍາເອກ ທິນນະກອນ ທອງຄຳ ປະທານຄະນະກຳມະການປົກຄອງເມືອງສີສັດຕະນາກ ລາຍງານວ່າ ເມືອງສີສັດຕະນາກມີທັງໝົດສາມຕາແສງ ແລະ ຕາແສງວັດນາກແມ່ນຕາແສງທີໜຶ່ງຂອງເມືອງ, ມີສຳນັກງານຕັ້ງຢູ່ບ້ານໂພນປ່າເປົ້າ, ໂດຍກຳນົດເອົາສະໂມສອນບ້ານໂພນປ່າເປົ້າ, ຕາແສງວັດນາກ ຕັ້ງຢູ່ທິດຕາເວັນອອກຂອງເມືອງສີສັດຕະນາກ, ຫ່າງຈາກສຳນັກງານປົກຄອງເມືອງ 2.5 ກິໂລແມັດ, ມີຊາຍແດນຕິດຈອດກັບບັນດາບ້ານເຊັ່ນ ທິດເໜືອຕິດກັບຕາແສງເພຍວັດ ແລະ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ທິດໃຕ້ຕິດກັບຕາແສງຈອມແຈ້ງ, ທິດຕາເວັນອອກຕິດກັບເມືອງໄຊເສດຖາ ນະຄອນຫຼວງວຽງຈັນ, ທິດຕາເວັນຕົກຕິດກັບແມ່ນ້ຳຂອງ ຊາຍແດນລາວໄທ. ຕາແສງວັດນາກປະກອບມີແປດບ້ານຄື ບ້ານວັດນາກ, ບ້ານທ່າພະລານໄຊ, ບ້ານທົ່ງກາງ, ບ້ານທົ່ງພານທອງ, ບ້ານໂພນປ່າເປົ້າ, ບ້ານດອນກອຍ, ບ້ານດອນນົກຂຸ້ມ ແລະ ບ້ານໂສກປ່າຫຼວງ. ມີພົນລະເມືອງທັງໝົດ 22,437 ຄົນ, ຍິງ 11,594 ຄົນ, ມີ 5,577 ຫຼັງຄາເຮືອນ, ມີ 4,473 ຄອບຄົວ, ມີ 281 ໜ່ວຍ ແລະ ມີເນື້ອທີ່ທັງໝົດ 10,933,318 ຕາແມັດ. ການເຄື່ອນໄຫວປະກອບອາຊີບຂອງປະຊາຊົນສ່ວນຫຼາຍແມ່ນປະກອບອາຊີບເປັນພະນັກງານພາກລັດ, ລັດວິສາຫະກິດ, ເອກະຊົນ, ນັກທຸລະກິດ, ກຳມະກອນ ແລະ ຊາວຄ້າຂາຍ. ພາຍໃນຕາແສງວັດນາກມີພົນລະເມືອງໜາແໜ້ນ, ມີຫ້ອງການທີ່ໄດ້ຮັບການປັບປຸງສຳເລັດແລ້ວ, ສາມາດໃຫ້ບໍລິການຮັບໃຊ້ພໍ່ແມ່ປະຊາຊົນ. ນອກນັ້ນຍັງມີສຳນັກງານຂອງອົງການທັງພາກລັດ ແລະ ເອກະຊົນ, ມີສຳນັກງານສະຖານທູດ, ມີໂຮງຮຽນ, ມີມະຫາວິທະຍາໄລ, ວິທະຍາໄລທັງພາກລັດ ແລະ ເອກະຊົນ, ມີໂຮງຈັກໂຮງງານ, ໂຮງໝໍຂັ້ນສູນກາງ ແລະ ມີຕະຫຼາດທີ່ເອື້ອອຳນວຍຄວາມສະດວກຫຼາຍດ້ານ, ເຊິ່ງເໝາະແກ່ການສ້າງຕັ້ງສຳນັກງານຕາແສງ. ໃນໂອກາດດຽວກັນໄດ້ມອບມະຕິຕົກລົງໃຫ້ແກ່ອົງການປົກຄອງເມືອງສີສັດຕະນາກ, ມອບໃຫ້ຄະນະບໍລິຫານງານຕາແສງ ແລະ ມອບໃບຍ້ອງຍໍຂັ້ນເມືອງໃຫ້ແກ່ບຸກຄົນ ແລະ ນິຕິບຸກຄົນ ທີ່ມີຜົນງານດີເດັ່ນໃນການປະກອບສ່ວນຊຸກຍູ້ການສ້າງຕັ້ງຕາແສງວັດນາກ. ຈາກນັ້ນ ທ່ານ ທະນົງໄຊ ຄຸດໄພທູນ ໄດ້ໃຫ້ກຽດຂຶ້ນໂອ້ລົມ, ໂດຍໄດ້ເນັ້ນໃຫ້ຄະນະພັກ, ຄະນະປົກຄອງ ແລະ ບັນດາພາກສ່ວນຕ່າງໆຂອງຕາແສງວັດນາກ ສືບຕໍ່ຍົກສູງຄວາມສາມັກຄີ, ຮັກສາລະບຽບວິໄນ, ປະຕິບັດໜ້າທີ່ຕາມກົດໝາຍ ແລະ ຂໍ້ກຳນົດ, ເອົາໃຈໃສ່ຮັບໃຊ້ປະຊາຊົນ ແລະ ສ້າງຕາແສງວັດນາກໃຫ້ມີຄວາມເຂັ້ມແຂງ, ເປັນລະບຽບ ແລະ ມີປະສິດທິຜົນ. ພ້ອມນັ້ນ, ທ່ານ ທະນົງໄຊ ຄຸດໄພທູນ ແລະ ທ່ານ ອະນຸໄທ ຈັນທະລາສີ ພ້ອມດ້ວຍການນຳພັກລັດ ແລະ ຜູ້ເຂົ້າຮ່ວມ ໄດ້ຮ່ວມກັນເປີດແຖບຜ້າປ້າຍຕາແສງວັດນາກ ແລະ ລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນແກ່ການສ້າງຕັ້ງຕາແສງວັດນາກ.